ທຸ ອະນຸໂມທະນາກໍໄດ້ເດີ ຕໍ່ແຂນເດີ ເອົາຕອນຍາມເດີ ພີ່ນ້ອງເຮົານີ້ແຫຼະ ການໃສ່ສຽງໄວ້ຊັ້ນນີ້ ເອົາກັນໃໝ່ເນາະ. ມີບໍ່ນໍ ຄືຊິມາ ສະບາຍດີທຸກທ່ານທີ່ຮັກແພງ ພາມາເບິ່ງບັນຍາກາດການສົງນ້ຳພະຢູ່ວັດອົງຕື້ມະຫາວິຫານ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໄປເບິ່ງບັນຍາກາດຄົນຫຼາຍຂະໜາດ ສົງນ້ຳພະຢູ່ວັດອົງຕື້. ເອົາ ຜູ້ໃດເປັນພອນ ພໍ່ແມ່ພີ່ນ້ອງເຮົາເດີ ເຂົ້າມາ ຄູບາອາຈານກໍໄດ້ ເພິ່ນນັ່ງຢູ່ນີ້ກໍຄື ເຂົ້າມາທັກທາຍສະບາຍດີເນາະເດີ ເອົາຕອນຍາມເດີ ທາງລະບຽງສິມກໍມີເດີ ພາມກຳມະການນີ້ແຫຼະ ຢູ່ບ່ອນຜູ້ເວົ້າຢູ່ນີ້ແຫຼະ ກໍເຂົ້າໄປມັດໄປ ຂໍໄປຕັກ ການສົງນ້ຳພະຢູ່ວັດອົງຕື້ມະຫາວິຫານ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຄົນຫຼາຍຂະໜາດ. ພີ່ນ້ອງເຮົານີ້ແຫຼະ ໂອ້ ເຮັດຈັ່ງໃດຊິໃຫ້ວັດວາອາຮາມຂອງເຮົາງົດງາມ ທີ່ມັກບັນຍາກາດ ມັກວັດທະນະທຳ ຮີດຄອງປະເພນີຂອງຊາວພຸດລາວ ກໍໄດ້ເຂົ້າມາປະກອບສ່ວນສົງນ້ຳພະ ຫຼືວ່າປະກອບສ່ວນ ໂອ້ຍ ເວົ້າຫຼາຍມັນກໍເຍີະໄປນີ້ ກຸນສົງການປີໃໝ່ລາວນີ້ເນາະ ໂອ້ ຊິບໍ່ປ່ຽນບໍ່ ຕົວສຳລີ ກຸນສົງການປີໃໝ່ລາວນີ້ແມ່ນມື້ ເວົ້າຫຼາຍກໍເບື່ອ ສັງຂານຂຶ້ນແລ້ວ ສົງ ນ້ຳພະ ກໍຈະຂໍຢຸດການໃສ່ສຽງໄວ້ສ່ຳນີ້ກ່ອນເດີ ຈັກເລັກຈັກນ້ອຍກໍຈະມາເວົ້າຕື່ມ 2026 ເປັນວັນສັງຂານ ມີອາຈານໄດ້ເນັ້ນ ຄູບາອາຈານອົງໃດຊິ ກຸນສົງການປີໃໝ່ລາວ ມາເວົ້າ ຈາຈີໂຈຍ ອົງໃດນີ້ ສົງການປີໃໝ່ແລ້ວ ຂໍຢຸດໄວ້ສ່ຳນີ້ລະ ຈະມາເວົ້າກັນໃໝ່ເນາະ ປີໃໝ່ ອາດຈະເປີດ ປີ ສຽງດົນຕີ ສຽງເພງ 69 ແຕ່ວ່າປີ ພ.ສ. ຍັງບໍ່ທັນປ່ຽນເດີ ປ່ຽນ ພ.ສ. ນີ້ແມ່ນເດືອນ 6 ເພັງລາວ ເດືອນ 6 ລາວ ມື້ເພັງ ຈາກນັ້ນມື້ອອກໃໝ່ 1 ຄ່ຳເດືອນ 6 ເປັນມື້ປ່ຽນ ພ.ສ. ຈາກ ພ.ສ. 2568 ເປັນປີ ພ.ສ. 2569 ແຕ່ສຳລັບມື້ສັງຂານຂຶ້ນກຸນສົງການປີໃໝ່ລາວ ທີ່ກົງກັບມື້ວັນທີ 16 ເມສາ 2026 ນີ້ແມ່ນມື້ປ່ຽນຈຸລະສັກກະລາດ. ຈຸລະສັກກະລາດແມ່ນການນັບປີຂອງມຽນມາ ຄົນມຽນມາມັກໃຊ້ ສະໄໝບູຮານນັ້ນ ມຽນມາ ອານາຈັກມຽນມາກໍມີຊື່ວ່າອານາຈັກພູກາມ ອານາຈັກພູກາມໃຊ້ຄຳວ່າ ຈ.ສ. ດຽວນີ້ປ່ຽນເປັນ ຈ.ສ. ໂອ້ຍ ບໍ່ຈື່ 2300 ປາຍ ເປັນຈຸລະສັກກະລາດວ່າຊັ້ນຊະ. ຈຸລະສັກກະລາດໝາຍຄວາມວ່າ ການນັບເວລາໄລຍະນ້ອຍ ຈຸລະແມ່ນນ້ອຍໆ ນັບເວລາໄລຍະສັ້ນ ນັບນຳຫຼັງປີພຸດທະສັກກະລາດ ນັບນຳຫຼັງຄຣິສຕະສັກກະລາດ ຄືນັບຈາກກະສັດຂອງພູກາມ ເພິ່ນບວດເປັນພະ ຫຼັງຈາກເພິ່ນສິກຈາກວັດອອກມາ ມາເປັນກະສັດຕໍ່ ເປັນກະສັດ ເປັນເຈົ້າຊີວິດຂອງອານາຈັກພູກາມວ່າຊະ ເພິ່ນນັບເວລາຈາກນັ້ນມາ ນັບຈຸລະສັກກະລາດ ຈາກໄລຍະທີ່ພະມະຫາກະສັດມຽນມາສິກຈາກວັດອອກມາປົກຄອງອານາຈັກພູກາມ ນັບເປັນຈຸລະສັກກະລາດ ດຶງມາເລີຍ ສອງ ສາມ ສີ່ ຫ້າ ຈົນຮອດດຽວນີ້ກໍແມ່ນຈຸລະສັກກະລາດ 1300 ປາຍແລ້ວເນາະ. ອັນນີ້ຄືແມ່ນທີ່ມາຂອງຈຸລະສັກກະລາດເນາະ 300 ປາຍເທົ່າໃດ ຂໍໃຫ້ທ່ານໄປເບິ່ງໃນປະຕິທິນລາວເນາະ ປະຕິທິນລາວນີ້ ປະຕິທິນລາວຂອງປີນີ້ນີ້ ປີ ຄ.ສ. 2026 ນີ້ຈະບອກລະອຽດປັດຢູ່ເດ້ຫັ້ນ ມີເດືອນລາວ ມີມື້ອອກໃໝ່ ມີມື້ເພັງ ມີມື້ແຮມ ຢູ່ໃນຫັ້ນບອກເບິດ ແຕ່ກົງກັບວັນຫຍັງ ວັນທີເທົ່າໃດ ເດືອນໃດ ຈ.ສ. ທີເທົ່າໃດ ພ.ສ. ທີເທົ່າໃດ ຫຍັງກົງກັນ ພ.ສ. ທີເທົ່າໃດ ເບິ່ງໃນປະຕິທິນລາຍລະອຽດເນາະ. ອັນນີ້ຂໍໂທດຫຼາຍໆ ຂ້າພະເຈົ້າບໍ່ໄດ້ເບິ່ງປະຕິທິນກ່ອນ ແລ້ວມາເວົ້າໄປ ແຕ່ເວົ້າຊີ້ທາງໃຫ້ຮູ້ຕາມທີ່ຮູ້ຈັກວ່າມັນເປັນແນວນັ້ນຊະ. ສຳລັບ ຈຸລະສັກກະລາດເນາະ ວ່າການປ່ຽນປີ ຄ.ສ. ບົດເພງເດີ. ບັນຍາກາດການສົງພະຢູ່ວັດອົງຕື້ມະຫາວິຫານນີ້ ຄືເຫັນນີ້ລະ ຄົນຫຼາຍ ພະພຸດທະຮູບນີ້ກະຫຼາຍ ຫຼາຍປາງ ຫຼາຍຮູບແບບວ່າຊັ້ນຊະ. ທີ່ວ່າເພິ່ນປັ້ນຫຼໍ່ທັງວັດດານອງກໍມີ ເອົາມາຈາກໃນສິມ ເອົາລົງມາວາງໄວ້ຢູ່ໂຕະ ເພື່ອໃຫ້ປະຊາຊົນໄດ້ຫົດສົງນີ້ກໍມີຫຼາຍເນາະ. ມີທັງພະພຸດທະຮູບຫຼໍ່ໃໝ່ ພະພຸດທະຮູບເກົ່າສະໄໝອານາຈັກລ້ານຊ້າງ ສະໄໝພະເຈົ້າໄຊຍະເສດຖາທິລາດຫຼໍ່ກໍມີຄືກັນ. ສະໄໝນັ້ນເອີ້ນພະອົງຕື້ ພະອົງຕື້ ພະປະທານໃຫຍ່ຢູ່ໃນສິມນີ້ກໍມີຄືກັນເນາະ. ຈັກໜ່ອຍກໍເຫັນພາບລະ ຢູ່ໃນສິມອົງໃຫຍ່ ໃຫຍ່ກວ່າໝູ່ພະປະທານໃນສິມ ພະອົງຕື້ໃຫຍ່ ອົງຕື້ນ້ອຍກໍມີເດ້ ເພິ່ນກໍເອີ້ນອົງຕື້ຄືກັນ ທີ່ວ່າປັ້ນຫຼໍ່ໃນສະໄໝນັ້ນ ທອງເນາະ ທອງສຳລິດ ເປັນສິລະປະການຫຼໍ່ພະພຸດທະຮູບແບບລ້ານຊ້າງວ່າຊັ້ນຊະ. ກໍເຫັນຢູ່ໃນວັດອົງຕື້ນີ້ເປັນຈຳນວນຫຼາຍວ່າຊັ້ນ. ເອົາເຂົ້າມາເດີ ມາຜູກ ແຕ່ວ່າພະໃໝ່ກໍມີຄືກັນ ພະຍຸກໃໝ່ວ່າຊັ້ນ ຍຸກບໍ່ທັນຮອດ ເຖິງ ແລ້ວຢ່າລືມຖ່າຍຮູບ ເຊັກອິນ ວັດເກົ່າແກ່ ລົງເຟສຈັກບາດ ມີປະຫວັດຍາວນານແລ້ວເນາະ ຕື້ເນາະ ສະຖາປະນາສະໄໝພະເຈົ້າໄຊຍະເສດຖາທິລາດ ຍ້າຍນະຄອນຫຼວງຈາກຫຼວງພະບາງມາວຽງຈັນ ແຂນຊ້າຍໃຫ້ຂວັນເຈົ້າມາ ຕັ້ງຜູກແຂນຂວາໃຫ້ຂວັນເຈົ້າ ຈາກລ້ານຊ້າງ ກໍໄດ້ ສະໄໝນັ້ນເນາະ ສະໄໝໜຶ່ງຖືກເຜົາທຳລາຍ ສະໄໝເສິກຂອງສະຫຍາມຮຸກຮານລາວ ຈູດວຽງຈັນ ເຜົາວຽງຈັນ ເຜົາວັດ ແຕ່ວ່າສີສະເກດຕອນນີ້ເຂົາ ພໍ່ແມ່ຄູບາອາຈານ ຫຼັງຈາກ ມັດແຂນ ຫຼັງຈາກທີ່ລາວກັບມາຢູ່ວຽງຈັນໃໝ່ ຂໍເພິ່ນຫົດເພິ່ນສົງກໍໄດ້ ສະໄໝຝຣັ່ງເຂົ້າມາປົກຄອງລາວເນາະ ຄົນລາວກໍກັບມາຢູ່ວຽງຈັນຫຼາຍ ແລ້ວກໍ ຈະໄປຍົກຮູບພະຍານາກ ເມືອງຕ່າງໆ ທາງເໜືອທາງນອກ ຈະໄປລຳບາກນຳໝູ່ຜີຕາຍ ບໍ່ໃຫ້ມາສາ ມື້ນີ້ວັນນີ້ຂວັນເຈົ້າມາຮອດແລ້ວ ເກົ່ານີ້ທີ່ວ່າເຊື່ອງສອນໄວ້ ທີ່ວ່າຝັງໄວ້ໃນພື້ນດິນ ເອົາຂຶ້ນມາ ຫາຍໂສກຫາຍໂລກຫາຍໄພເດີ ຫຼານນ້ອຍ ຫຼາຍ ສາທຸ. ສຳລັບຄລິບນີ້ກໍຂໍຍຸຕິໄວ້ພຽງເທົ່ານີ້ກ່ອນ. ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບ. ໃຫ້ຊ່ວຍກົດໄລກົດແຊໃຫ້ເດີ. ຂໍອວຍພອນໃຫ້ທຸກທ່ານຈົ່ງໂຊກດີ ມີຄວາມສຸກ ມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງປາດຖະໜາ ໂຊກດີຕະຫຼອດປີໃໝ່ ແລະ ຕະຫຼອດໄປນະ. ລາກ່ອນ ເກົ່າຂອງລາວເຮົາ ທຸກທ່ານຄົງຈະ ມີບໍ່ນໍ ຄົນທີ່ມາໂມທະນາທານ ປອດໄພ ມາອີກແລ້ວ ບໍ່ອອກດວງດີ ຜ່ານໄປກໍ ຄອບຄົວໜຶ່ງ ຈະປ່ຽນຈິດໃຈໃໝ່ ສູ້ໃໝ່ ສົມຈີນ ພາລັດໜຶ່ງ ຜູ້ໃດບໍ່ທັນມີວຽກເຮັດກໍສືບຕໍ່ຊອກຫາວຽກເຮັດ ເຮັດວຽກຕົວເອງ ຜົນຜະລິດຜົນເຮັດກະສິກຳຫຍັງກໍໄດ້ດີຄືກັນເບິດ ມີຢູ່ມີກິນຖືວ່າດີ. ເຮັດໄປຕາມແນວທາງນະໂຍບາຍຂອງພັກ ໂດຍສະເພາະແມ່ນການຜະລິດເປັນສິນຄ້າ ເພື່ອຮັບໃຊ້ພາຍໃນ ແລະ ສົ່ງຂາຍອອກຕ່າງປະເທດ ວ່າຊັ້ນຊະ. ໂຊກດີທຸກທ່ານ.